ເບິ່ງເດີ ເບິ່ງເດີ ເບິ່ງເດີພີ່ນ້ອງທຸກຄົນ ທີ່ວ່າວິທີການປະກອບທໍ່ ແລ້ວກໍປະກອບທໍ່ທີ່ວ່າເທປູນນະ ໄອ້ມືຊ່າງເຮົານີ້ນະ ນາຍຊ່າງ ເພິ່ນຂະຫຍັນເດ້ເພິ່ນ ແຕ່ວ່າເປັນອັນນັ້ນ ຄົນນ້ອຍແຕ່ໃຈໃຫຍ່ເດ້ເພິ່ນວ່າ ວ່າຊິຫາເມຍອີກສອງສາມຄົນເຮົາ. ໂອ້ ໃຜກໍໃຫ້ ປານນີ້ແລ້ວ. ເບິ່ງເດີພີ່ນ້ອງ ທຸກຄົນນີ້ ຝາກຕິດຕາມດ້ວຍນຳກັນເດີທຸກຄົນ ໃຜສົນໃຈກໍສັ່ງໄດ້ ທໍ່ເຕັມເນາະ. ແຄ່ນີ້ແຫຼະພີ່ນ້ອງ ຝາກຕິດຕາມດ້ວຍ.